ຜູ້ນີ້ໄດ້ຊະ ທັນຢູ່ບໍ່? ແມ່ນຫຍັງ ລູກເຈົ້າບໍ່ອັນນີ້ນະ? ຫຼານ ຫຼານເບີ 2 ເລີຍ. ພໍ່ແມ່ເດ້ ພໍ່ແມ່ເພິ່ນໄປໃສ? ຮະ? ໄປວຽກບໍ່? ໄປວຽກ. ໂອ້ ນຶກວ່າລູກນະເນາະ. ເປັນຫຼານພີ່ນ້ອງເອີຍເນາະ. ເປັນຫຼານເບີສອງຄົນເລີຍບໍ່? ພີ່ນ້ອງເອີຍເນາະ ເພິ່ນກໍໄດ້ຈັກໂຕແລ້ວເຈົ້າ? ບໍ່ຮູ້. ໂອ້ ເພິ່ນຟັງເຮົາບໍ່ຮູ້. ລອງຟັງພາສາລາວບໍ່ເຂົ້າໃຈ. ເກີບບໍ່? ຫ້າ ໄດ້ຫ້າ. ຫາຢ່າງຮູ້ວ່າຊິໃຊ້ໄລ່ໄດ້ບໍ່ແກະ. ສອບເລີຍເນາະຄັບ. ອຶບ ໄດ້ບໍ່? ລຸກໄປປ້າຍພຸ້ນບໍ່ຄັບ? ໄດ້ບໍ່? ໂອ້ ໜັກຢູ່ເດ້. ໜັກບໍ່? ອຶບ ໄປເລີຍບໍ່ຄັບ? ອໍ ພໍດີເລີຍນີ້ເນາະ. ເທເລີຍ ເທເລີຍ ມັນຍັງບໍ່ງ່າຍ. ເຂົ້າຍາກ ເຂົ້າຊິຍາກ. ເປັນບັນຍາກາດຢູ່ບ້ານຕານາງເດີພີ່ນ້ອງເດີເນາະ. ປະມານນີ້ ພີ່ນ້ອງເອີຍ ພາກັນແຈກເຄື່ອງກໍຄາວດຽວເນາະ. ໄອ້ບໍ່ ມັນຢູ່ຕາມພູບໍ່ນີ້? ຫຍ້າທີ່ວ່າເພິ່ນເຮັດກັນພອຍຫັ້ນແຫຼະນີ້ ພີ່ນ້ອງເອີຍເນາະ. ນີ້ເຕັມຢູ່. ເພິ່ນເອົາມາຕາກແດດໄວ້ແລ້ວກໍຖັກເປັນກັນພອຍເນາະ. ນີ້ ພອຍທີ່ເຮົາປັດກວາດເຮືອນຊານແຫຼະພີ່ນ້ອງເອີຍນີ້. ເພິ່ນກໍເອົາມາຕາກ ຫຼືວ່າເພິ່ນເອົາຂຶ້ນແນວໃດເດ້ ຜູ້ຕາກຢູ່ຫຼັງຄາເຕັມຢູ່ນະພີ່ນ້ອງເອີຍເນາະ. ໂຕນະ ເງີຍໜ້າມາກັນນະ. ໂອ້ ພັດເປັນເສີຍບໍ່ນີ້ນະ? ລອງດູບາດ. ເບິ່ງຫາ ໂອ້ ໂອ້ ຊິຄວັນ ຄວັນ ຄວັນ ເອົາ ໂອ້ ໄງມາທາງພີ້. ເຮົາຕ້ອງຢູ່ເທິງພີ້. ໂອ້ ເກັ່ງ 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 ພີ່ນ້ອງເອີຍ. ເອົ້າເຮີ້ຍ. ໄປພີ່ນ້ອງເອີຍ ເດີນທາງເຂົ້າມາຮອດບ້ານຕານາງເນາະ. ແມ່ນ ມີແຕ່ເບິ່ງເດັກນ້ອຍນຳເດີ ເພາະບ່າວອັນດາ ບ່າວຄຳ ເບິ່ງເດັກນ້ອຍນຳເດີ ເວລາຈະເບິ່ງກ້ອງເດີ ຢ້ານເພິ່ນບໍ່ໃສ່ສົ້ງຫຍັງນະ. ໂອ້ ເຄື່ອງຂອງຖືວ່າເປັນກະສອບເລີຍເນາະຄັບ. ອຶບ ໄດ້ບໍ່? ລຸກໄປປ້າຍພຸ້ນບໍ່ຄັບ? ໄດ້ບໍ່? ໂອ້ ໜັກຢູ່ເດ້. ໜັກບໍ່? ອຶບ ໄປເລີຍບໍ່ຄັບ? ອໍ ໄປ. ມາບໍ່ວຽດ ໄປ ບໍ່ເຮີ້ຍ. ໂຕ ຄົນຖືວ່າຫຼາຍພໍສົມຄວນເນາະ. ໃຫ້ສົ່ງໝົດຢູ່ບໍ່ແຕ່ລະຄົນ? ໃຫ້ສົ່ງເດີ. ຖົງນະ ເຮັດບໍ່ອອກບໍ່ຄັບ? ເອົາໂຫຍ ຂາດ. ທາງເຢຍ ຜູ້ໃດໃສ່ເສື້ອຜູ້ບ່າວ ໃສ່ໄດ້ບໍ່ຜູ້ບ່າວນີ້? ພໍດີເລີຍນີ້ເນາະ. ເທເລີຍ ເທເລີຍ ມັນຍັງບໍ່ງ່າຍ. ເຂົ້າຍາດ ເຂົ້າຊິຍາດກັນ. ຜູ້ໃດໃສ່ຕົວໃດໄດ້ກໍຈັ່ງເອົາໄປຊີ້ນະ. ຢ້ານເຂົາເອົາຜູ້ໜຶ່ງເອົາສີ່ຫ້າຕົວ ບາງຄົນມັນບໍ່ທັນ ມັນກໍບໍ່ໄດ້. ເອົາຫຍັບໄປພຸ້ນ ເອົາຫຍັບໄປໄກໆກັນນີ້ ມັນຢູ່ໝ່ອງດຽວກັນ. ເອົາ ເດັກນ້ອຍຢ້ານມັນບໍ່ທັນ. ຍັງບໍ່ທັນກັນບໍ່? ເດັກນ້ອຍກໍຈັ່ງຊີ້ແຫຼະ ເດັກນ້ອຍ. ອັນນີ້ເດັກນ້ອຍຜູ້ໃຫຍ່ ແລ້ວແຕ່ ຫຼືວ່າເຮົາ ແລ້ວແຕ່ໃນບ້ານໂລດ ເອົາແນວ ແລ້ວແຕ່ທີມງານແຫຼະ ທາງອາຍານ ກະເອົາຊິ ແລ້ວບໍ່ເປັນຫຍັງດອກ. ເອົາສີ່ໝ່ອງຫຍັບອອກຈາກກັນເບິດ ກຸ່ມໜຶ່ງຢູ່ພຸ້ນ ອັນຖົງໜຶ່ງຢູ່ຫັ້ນ ເປັນຈຸດໄປ ຖົງໜຶ່ງຢູ່ຫັ້ນ ຈັ່ງຊີ້ແໝ. ເສື້ອຜ້ານ້ອຍໃຫ້ຢູ່ກຸ່ມເດັກນ້ອຍເຮົາ. ມັນບໍ່ໄດ້ຂັດ ເຮົາເລີຍບໍ່ຮູ້. ເອົາ ເອົາ ເພິ່ນລວມກັນມາເລີຍຊິບໍ່ຄັບ? ເອົາຊິ ເອົາໂຈມບ່າວແສນ ເອົາໄປໝ່ອງຫັ້ນ. ອໍ ຖົງໜຶ່ງບໍ່ຄັບ? ແຍກເປັນຈຸດເປັນຈຸດເນາະ. ມັນ ນຈະບໍ່ແຫຍ່ກັນ. ຄັບ ຄັບ ມາ ອັນນີ້ໄວ້ຈຸດນີ້ເນາະ ເອົາໄວ້ຈຸດນີ້ ແມ່ເຖົ້ານີ້ນະ ແມ່ເຖົ້າ ເບິ່ງກ່ອນເດີ ໂອ້ ເຊັກຊີເດ້ນີ້. ມີຜ້າຫົ່ມບໍ່? ຜ້າຫົ່ມ ຜ້າຫົ່ມບໍ່ມີ. ໃສ່ ດຽວ ເອົາກີ້ ຍາຍເຮົາກ່ອນເດີ. ປາໂຕ ຄືໄດ້ຫຼາຍແທ້ຜູ້ນີ້ ແບ່ງກັນນຳ ແບ່ງ ແບ່ງກັນນຳ ແບ່ງກັນນຳ. ໂອ້ ໄດ້ບໍ່ຫຼາຍເລີຍ ແບ່ງກັນ ແບ່ງກັນ ຜູ້ໃດໃສ່ໄດ້ກໍໃສ່. ໂອ້ໂຫ ໄລ່ເປັນຖົງເລີຍຜູ້ນີ້ເນາະ. ໂອ້ ພີ່ນ້ອງເອີຍ ເສື້ອຜ້າເນາະ. ໄດ້ຈັກຊຸດແລ້ວເຈົ້າ? ຮະ? ທັນຢູ່ບໍ່? ໂອ້ຍ ພີ່ນ້ອງເອີຍເນາະ ວາງລົງເທື່ອດຽວເນາະ. ໂອ້ ພີ່ນ້ອງເອີຍ ແຕ່ລະຄົນເນາະ ທັນກັນຢູ່ບໍ່? ໄດ້ຢູ່ບໍ່ອ້າຍ? ຮະ? ໄດ້ຢູ່ບໍ່? ໂຕຜູ້ນີ້ໄດ້ຊະ ທັນຢູ່ບໍ່? ແມ່ນຫຍັງ ລູກເຈົ້າບໍ່ອັນນີ້ນະ? ຫຼານ ຫຼານມາສອງເລີຍ. ພໍ່ແມ່ເດ້ ພໍ່ແມ່ໄປໃສ? ຮະ? ໄປວຽກບໍ່? ໄປວຽກ. ໂອ້ ນຶກວ່າລູກນະເນາະ. ເປັນຫຼານພີ່ນ້ອງເອີຍເນາະ. ເປັນຫຼານເບິດສອງຄົນເລີຍບໍ່? ພີ່ນ້ອງເອີຍເນາະ ເພິ່ນກໍໄລ່ຈັກໂຕແລ້ວເຈົ້າ? ບໍ່ຮູ້. ອໍ ເພິ່ນຟັງເຮົາບໍ່ຮູ້. ລອງຟັງພາສາລາວບໍ່ເຂົ້າໃຈ. ເກີບບໍ່? ຫ້າ ໄດ້ຫ້າ. ຫາຢ່າງຮູ້ວ່າຊິໃສ່ໄລ່ໄດ້ບໍ່ແກ ນີ້ເດີນີ້ເນາະ. ໃສ່ເບິ່ງເນາະ. ໂດຍ ເພິ່ນບໍ່ຮູ້ຄວາມເຮົາພີ່ນ້ອງເອີຍ. ຮູ້ຄວາມເຮົາບໍ່? ໃສເຮືອນເຈົ້າຢູ່ໃສ? ລົງເຈົ້າ ລົງເຈົ້າຢູ່ໃສ? ດົງ ດົງເຈົ້າຢູ່ໃສ? ຢູ່ເທິງພຸ້ນບໍ່? ໂອ້ຍ ພີ່ນ້ອງເອີຍເນາະ ເອົາລູກເອົາຫຼານເພິ່ນກໍໄດ້. ແຕ່ກໍລູກ ລູກຫຼືຫຼານກໍ? ຫຼານ ຫຼານ. ໂອ້ ກໍດຽວວ່າໄດ້ລູກສອງຄົນ ມັນຄືລຶກແທ້ເນາະ. ແລ້ວກໍຈັກວ່າ ແລ້ວກໍຈັກວ່າ ເອົ້າ ລູກນ້ອງເພິ່ນບໍ່? ເຈົ້າຈັກປີເຈົ້າ? ຮະ? ອາຍຸຈັກປີ? ໂອ້ ອາຍຸ ຊື່ຈັ່ງໃດລະ? ຫຼານໃຜກໍ? ນ້ອງນ້ອຍ. ອ້ອຍ ອ້ອຍ ນາງຫ້ອຍ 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 ນາງຫ້ອຍ. ສະອອຍຫ້ອຍ ສະອອຍຫ້ອຍ. ອັນນີ້ແຫຼະ ໂອ້ ນະ ພີ່ດູນະ ຕອນແລກຄິດວ່າລູກເນາະ ສອງຄົນເພິ່ນນີ້ພີ່ນ້ອງເອີຍ. ໂດຍ ທີ່ຈິງແລ້ວແມ່ນຫຼານ ລູກຂອງເອື້ອຍ ແມ່ນບໍ່? ເອື້ອຍ ເອື້ອຍ. ເພິ່ນໄປກວນມັນບໍ່? ເອື້ອຍເຈົ້າ. ໂດຍ ເພິ່ນບໍ່ຮູ້ຂອງເຮົາ. ເພິ່ນບໍ່ຮູ້ບໍ່? ບໍ່ຮູ້ ບໍ່ຈັກເລີຍ. ພໍ່ຄືບໍ່ສອນຫຼານນີ້? ພໍ່ນີ້ຮູ້ຢູ່ດອກ ພໍ່ນີ້. ພໍ່ລະຮູ້ຢູ່ເນາະ. ຮູ້ແນວໃດ ເຮົາຄົນແກ່ແລ້ວ. ຄົນແກ່ແລ້ວ. ໂດຍ ໃຜເລີຍເຮົາເນາະ. ໂດຍ ໂດຍ. ພີ່ນ້ອງເອີຍເນາະ ອັນນີ້ກໍຂຶ້ນມາບັນຍາກາດຢູ່ທາງເທິງພີ່ນ້ອງເອີຍ. ເປັນບັນຍາກາດຢູ່ບ້ານຕານາງເດີພີ່ນ້ອງເດີເນາະ ປະມານນີ້ ພີ່ນ້ອງເອີຍ ພາກັນແຈກເຄື່ອງກໍຄາວດຽວເນາະ. ປະມານ 3 ນາທີ 4 ນາທີນີ້ມະ ປຸບປຶກເລີຍ. ໂດຍ ແລ້ວແບບງ່າຍໆ ບໍ່ໃຫ້ເລືອກນີ້ບໍ່ຈັກເລືອກເດ້ເນາະ ເອົາໄປຊິໂລດເບິດໄວ້ຄື ໄປຂຶ້ນມາເທິງພີ້ບໍ່? ປັບປຸງມັນເຮັດເຮືອນໃໝ່ບໍ່? ເຮັດໃໝ່ບໍ່? ໃຊ່. ໂອ້ ເຫຼືອມຕາ. ເອົາ ພີ່ນ້ອງເອີຍເນາະ ອັນນີ້ນະ ໄປເອົາມາແຕ່ໃສກ່ອນນີ້ນະ? ມັນຢູ່ຕາມພູບໍ່ນີ້? ຫຍ້າ ຫຍ້າທີ່ວ່າເພິ່ນເຮັດກັນພອຍຫັ້ນແຫຼະນີ້ ພີ່ນ້ອງເອີຍເນາະ. ນີ້ເຕັມຢູ່ ເພິ່ນເອົາມາຕາກແດດໄວ້ແລ້ວກໍຖັກເປັນກັນພອຍເນາະ. ນີ້ພອຍທີ່ເຮົາປັດກວາດເຮືອນຊານແຫຼະ ພີ່ນ້ອງເອີຍ. ນີ້ເພິ່ນກໍເອົາມາຕາກໄວ້ແລ້ວກໍຖັກເນາະ. ເຈົ້າ ອັນນີ້ຈະເປັນເພື່ອຊິໄດ້ກັນພອຍມາປັດ ພີ່ນ້ອງເອີຍ. ໝ່ອງເພິ່ນເຮັດເພິ່ນຫາຢູ່ແຖວນີ້ເນາະ ເພິ່ນກໍໂຮມກັນນະ ວ່າແລ້ວກັນເນາະ. ໃຊ່ແລ້ວ ຂ້ອຍມີອັນຫ່ວງຢາງ ໂອ້ ເພິ່ນໄປຫາເບິດທຸກເຮືອນໄດ້ເດ້ນີ້ເນາະ. ແນ່ ເພິ່ນໄປຫານີ້ມາຫຼາຍຢູ່ເດ້ບໍ່ນີ້ເນາະ. ພຸ້ນນະ ກັນພອຍ ເຮັດພອຍ ເນາະ. ພຸ້ນ ປະຕູແດງເຮັດຫຍັງຫັ້ນນະ? ເຮັດຫຍັງຫັ້ນນະ? ພີ່ນ້ອງເອີຍ ມາຢ້ຽມເບິ່ງຕູ້ແດງເຮົາກ່ອນພີ່ນ້ອງເນາະ ໃນຮອບຫຼາຍໆເດືອນ. ເພິ່ນເອົາມາເຮັດທາກັນພອຍ. ໂອ້ ພີ່ນ້ອງເອີຍ ໂອ້ໂຫ ຄັກແນ່ອີ່ຫຼີນີ້ເນາະ. ຫຍັງນະ? ຄູ່ໂຄບໄປເລີຍຕິ. ຍັງອີກຕໍ່ ຫຼັງຄາເຈົ້າເລີ່ມຕົກ ເຮັດຫຍັງ? ເຮັດກັນພອຍບໍ່? ເຮັດພອຍຂາຍ ເທົ່າໃດ? ບາງທີກໍ 20,000 ບາງທີກໍ 5,000 ບາງທີກໍ 20,000 ບາງທີກໍ 5,000. ໂດຍ ໂດຍ ຕົ້ນ ເຮັດແລ້ວນະ ຍັງບໍ່ທັນໄດ້ເຮັດເລີຍ. ຕົ້ນນີ້ໄປເອົາມາໃສນີ້ປະຕູ? ຮະ? ໄປເກັບເອົາຢູ່ໃສນີ້ນະ? ພຸ້ນ ເກັບຢູ່ພູພຸ້ນ. ບໍ່ ຊຸມໄປຢາກໄດ້ກະໂຕກນີ້ ຂ້ອຍເຮັດແລ້ວນີ້. ໃສກະໂຕກ? ອັນນີ້ ກະໂຫຼງນີ້. ຊຸມເຈົ້ານີ້ໄປກໍໄດ້. ໃຜເຮັດ ໃຜບອກ? ບໍ່ຈັກຊື່ລາວ. ບໍ່ຈື່ຊື່ເພິ່ນເນາະ. ລາວສັ່ງວ່າເຮັດໃຫ້ພໍ່ເດີ ບໍ່ ເຮັດໃຫ້ຂ້ອຍເດີພໍ່ເດີ ກະໂຕກອັນໜຶ່ງ. ກະໂຕກ. ເຮັດໃຫ້ເພິ່ນ ຈັກເພິ່ນມາຈັກບໍ່. ເພິ່ນຖ້າເພິ່ນມາພຸ້ນແລ້ວ ຈັ່ງ ຖ້າເພິ່ນມາ ເພິ່ນວ່າໝົດເດືອນນີ້ ເພິ່ນເວົ້າ. ໂອ້ ວ່າຢູ່ພູພຸ້ນເນາະ. ເຮັດກະໂຕກໃຫ້ແລ້ວ ບໍ່ມາເອົາ. ອັນນັ້ນລະເຈົ້າວ່າ. ມັນຄືບໍ່ພຽງກະໂຕກ. ບໍ່ພຽງ ມັນຢູ່ໃນນີ້ ມັນພຽງ. ນີ້ນະ. ມັນເປັນຫຼອກຫຍ້າບໍ່ນີ້ນະ? ຮະ? ມັນເປັນຫຼອກຫຍ້າບໍ່ນີ້ນະ? ຫຼອກ ຫຼອກຫຍ້າຕິ? ຫຼອກເປືອກມັນ. ເນາະ ປະຕູກະແດງ ປະຕູບໍ່ມີເມຍ. ນີ້ເດ້ພີ່ນ້ອງເອີຍເນາະ ເບິ່ງແດ່ ມັນເປັນຫຼອກຫຍ້າ ເຮົາແນມເຫັນນັ້ນນີ້ເນາະ. ແມ່ນ ໆ ແລ້ວວ່າມາເຮັດກັນພອຍຕິ. ໃຫ້ເງິນ 20,000 ຊື້ຢາສູບ ໝົດຢາ. ເອົາເງິນ 20,000 ຊື້ຢາສູບ ເຈົ້າຍັງສູບຢາ. ໃຫ້ລາວພໍໄດ້ຊື້ຢາສູບນະ. ມີຢູ່ບໍ່ ເຈົ້າບໍ່ຄຳ ເຈົ້າເງິນນ້ອຍ. ງາມໄດ້ບໍ່ເນາະ? ໄດ້ມື ປະຢັດ ນີ້ຍັງຊິ ໃຊ່ ຄືກັນກັບດອກເລົາ. ເນາະ ເຈົ້າແມ່ນຈັກ ແຕ່ວ່າມັນງາມເນາະ. ແມ່ນດອກເລົາບໍ່ຕູ້ນີ້ນະ? ບໍ່ແມ່ນ ບໍ່ແມ່ນ ບໍ່ແມ່ນດອກເລົາ ດອກອັນນັ້ນ ແຄມ ແຄມ ດອກແຄມ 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 ດອກເລົາມັນຂາວ ດອກເລົາມັນຂາວ ດອກເລົານະຂາວ. ໂດຍ. ແມ່ນຫຼາຍຊ່ຳນັ້ນເນາະ. ອັນນີ້ດອກແຄມ ເຮົາແຍກເປັນໝວດເປັນໝວດໄວ້ເນາະ. ຂາຍເພິ່ນຊື້ເຮົາແບບໃດນີ້ນະ? ຮະ? ກ້ານໜຶ່ງ ກ້ານໜຶ່ງ 20,000 ເຮົາວ່າ 20,000. ໂອ້ 5,000 ກໍໄດ້. ບໍ່ໄດ້ກໍສະເພາະຍາມນີ້ເດ້ເນາະ. ສະເພາະຍາມນີ້ຍັງໄດ້ເນາະ. ຍາມນີ້ໄດ້ເປັນ ຄືຈັ່ງວ່າລົມໆເນາະ. ມັນເປັນແດດ ມັນເປັນຫຼອກນະ ບໍ່ໄດ້ກໍເນາະ. ໂດຍ. ຖືວ່າເປັນທຸລະກິດເລີຍເນາະ. ຂອງເຈົ້າເບິດບໍ່ນີ້ຕູ້? ຂອງເຈົ້າຜູ້ດຽວບໍ່? ແມ່ນໝົດ. ແມ່ນໝົດທີ່ນີ້. ລູກຫຼານໄປເອົານະ ຫຼານໄປເອົາ. ຂ້ອຍເຮັດຢູ່ເຮືອນນີ້ຂ້ອຍ. ຕັດສ້ອມເນາະ ວ່າແລ້ວກໍເນາະ. ແມ່ມີແຕ່ ພໍ່ຕູ້ບໍ່ໄດ້ຊື້. ໂດຍ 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 ຂອບໃຈ. ນ້ຳຊິໄນກິນ. ສຸຂະພາບເຂັ້ມແຂງຕະຫຼອດປອດໄພລູກເອີຍ. ສາທຸ. ໂດຍ ໂດຍ. ນີ້ ຊື້ອັນນີ້ໄດ້ ຍັງບໍ່ທັນຂາຍ. ຄືຊື້ຫຍັງອັນນີ້ ຄືບໍ່ໄດ້ຊື້ເຂົ້າພຸ້ນ? ເຂົ້າກໍຊື້ ເຂົ້າກໍຊື້. ມານີ້ລື່ນຫັ້ນ. ຊື້ຢູ່ໃສອັນນີ້ນະ? ຊື້ຢູ່ພຸ້ນ ບ້ານພຸ້ນ ບ້ານເໜືອພຸ້ນ. ຊື້ບ້ານເໜືອພຸ້ນ. ເລີກບໍ່ໄດ້ບໍ່? ເຊົາສູບບໍ່ໄດ້ບໍ່? ເອີ ກໍໄດ້ ກໍໄດ້ ຊິໄດ້ ຊິສູບໄປ ເລີກໄດ້ປະມານ 2 ນາທີ ເດືອນໜຶ່ງແລ້ວຄ່ອຍປະເລີຍນະ. ກໍຍັງບໍ່ໄດ້. ປະເມຍປະໄດ້ ແຕ່ປະຢາສູບບໍ່ໄດ້ເນາະຕູ້ເນາະ. ຖືກໃຈແລ້ວແຫຼະ. ໂອ້ຍເນາະ. ເອົາ ດີມີແຮງ. ໂດຍ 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 ໂດຍ. ສຸຂະພາບເຂັ້ມ ໄດ້ຈັກໂຕກີ້ນີ້ນະ ຊຸດນັ້ນ? ໂດຍ ໂດຍ. ໄດ້ຊຸດຈັກໂຕກີ້ນີ້? ຮະ? ມາກີ້ນີ້ຕົກບຶ້ນ. ໄດ້ເຄື່ອງຈັກໂຕວະ? ໂອ້ຍ ຂ້ອຍໄດ້ນີ້ ຊຸມຜູ້ໜຶ່ງ. ເອີ ບໍ່ແພ້ເດັກນ້ອຍ. ໄວເນາະ. ເອີ ເດັກນ້ອຍຍາກ. ເອີ ຕົວໄປຍາດເຂົາ ຢ້ານລົ້ມ ຢາຊະ. ໄດ້ເອົາເນາະ. ເອີ ເອີ ເອົາ ໂອເຄແຫຼະພໍ່ຕູ້. ເອີ ໂດຍ ໂດຍ. ເອົາ ເມືອສະບາຍເດີ. ໂດຍ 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 ໂດຍ. ຢູ່ດີມີແຮງ. ໄດ້ ເພິ່ນພາກັນອັນນີ້ແຫຼະເນາະ ເຮັດຫຍ້າຫຍັງແລ້ວຂາຍ ພີ່ນ້ອງເອີຍ. ເພິ່ນກໍໄດ້ອາຊີບບ້ານເພິ່ນເນາະ. ທາງນ້ອງລອຍບໍ່? ນ້ອງອ້ອຍ. ຫ້ອຍ ນາຍຫ້ອຍທຳມິນ ຊິມາຄຸຍກັບລາວ ບັດລາວເວົ້ານຳບໍ່ເປັນບັດ. ເອົ້າ ເມື່ອກີ້ນີ້ເຫັນລາວອຸ້ມ ຄິດວ່າລູກເພິ່ນໄດ້ກິນ. ເວົ້າຂໍໂທດນຳເນາະ ເກີບນີ້ຄຸ້ນໆວ່າ ເໝືອນອັນຫຍັງ ຮະ ຜູ້ເພິ່ນວ່າໄທພີ່ບີມບໍ່? ອັນຜູ້ຍິງຫັ້ນນະ ຫຸ່ນໃຫຍ່ໆນະ. ນັ້ນແຫຼະເນາະ ຂ້ອຍກໍ ແມ່ນ ເຫັນເພິ່ນລົງອັນເຟສລົງຕິກຕັອກຢູ່ ຢູ່ບ້ານຕານາງນີ້ໄດ໋. ແມ່ນ ແມ່ນບໍ່? ຄົນໄທບໍ່ ເພິ່ນມາແຈກບໍ່? ອັນນີ້ນະ ເພິ່ນມາແຈກໃຫ້ບໍ່ນີ້? ນີ້ເກີບເຈົ້ານີ້ ເກີບເຈົ້າ ບໍ່ຮູ້ເລີຍ ຊື້ເອງບໍ່? ອໍ ເຮົາລະມຶນຕື້ແລ້ວຕອນນີ້ນະ ໄປບໍ່ເປັນເລີຍຂ້ອຍ. ເອີ ບໍ່ເປັນ ຈະເຍາະບໍ່ອ້າຍ? ຫື? ຈະເຍາະບໍ່? ບໍ່ຮູ້ ບໍ່ຮູ້. ເອົາ ພີ່ນ້ອງເອີຍເນາະ ໃສອັນຜູ້ເຈົ້າອຸ້ມໄປເມື່ອກີ້ນີ້ ນອນບໍ່? ເພິ່ນນອນ. ເອີ ນອນນີ້ເວົ້າແນວໃດວະ? ນອນນີ້ ບໍ່ຮູ້ເລີຍບໍ່ນ້ອງ? ບໍ່ຮູ້ອີ່ຫຼີເດ້. ແມ່ນບໍ່? ພີ່ນ້ອງເອີຍເນາະ ນອນນຳໃບ ໃບ ແມ່ນບໍ່ນ້ອງ? ເອີ ແຊມບໍ່? ແມ່ນບໍ່? ແຊມເຈົ້າບໍ່? ຫັ້ນນະ ມີແຕ່ບໍ່ຮູ້. ຮະ? ກ່ອນ ຕະໂມນ ຕະໂມນ. ຫຼານ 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 ຫຼານເລນ. ເຄີຍ ເນາະ ຂໍໂທດເນາະ ເຄີຍດາວເທິງເນາະ ດາວເທິງກໍມັນ ເຄີຍດາວເທິງ ຫຼາຍໂຄໂລ ຫຼາຍໂຄໂລ. ເພິ່ນໄປເຮັດວຽກຫຍັງຊະ? ໂອ້ຍ ເອື້ອຍເຈົ້າເພິ່ນໄປເຮັດວຽກຫຍັງ? ບໍ່ໄດ້ໄປ. ອໍ ບໍ່ໄດ້ໄປເຮັດວຽກ. ຮຽນໜັງສືເດ້ ຮຽນໜັງສືວ່າໄດ້. ແຕ່ເຮົາຊິຄຸຍກັບນ້ອງເພິ່ນແນວໃດພີ່ນ້ອງເນາະ ເພິ່ນບໍ່ຮູ້ ເພິ່ນບໍ່ຮູ້ເຮົາເວົ້າ ຮູ້ເປັນບາງຄວາມ. ຄັນ ໂອ້ ຂໍໂທດນຳ ຄືໝາກໄມ້ນີ້ ບໍ່ ຮູ້ງ່າຍຢູ່. ເບິ່ງນ້ອງເພິ່ນກໍຢ້ານແບບວ່າບໍ່ຄ່ອຍແບບມັກເວົ້າປານໃດຊີ້ນະ ກໍເລີຍແບບບໍ່ຮູ້ພາສາລາວເນາະ. ໄປຮຽນຢູ່ບໍ່? ບໍ່ໄດ້ໄປ. ບໍ່ໄປ. ເອີ ບໍ່ໄດ້ໄປໂຮງຮຽນ. ໄກບໍ່ໂຮງຮຽນເນາະ? ໃກ້ ບ້ານຮອ ບ້ານອາຮອ. ໂອ້ ບ້ານອາຮອ. ຄຳວ່າໄປຮຽນນີ້ໄປຈັ່ງໃດ? ຂີ່ລົດໄປຫຼືຍ່າງໄປ? ໂອ້ ຍ່າງຫຼືຂີ່ລົດ? ນີ້ໆໆ ຍ່າງໄປນີ້ ຍ່າງໄປ. ເອີ ຍ່າງໄປເນາະ. ບາງຄວາມຂ້ອຍກໍຮູ້ຢູ່ນະ ອັນນີ້ນະ ມັນຄືລືມຕອນນີ້ເນາະ. ເຮັດຫຍັງວະ? ເຈົ້າຄົງຊິຮູ້ແທ້ເຈົ້າ. ບໍ່ໄດ້ຮຽນ ບໍ່ໄດ້ຮຽນ. ຂ້ອຍອຸດສ່າຊິມາຢ້ານນ້ອງເພິ່ນໄດ້ຍິນ. ໂອ້ຍ ບໍ່ໄດ້ຮຽນເນາະ. ບໍ່ເປັນ ບໍ່ເປັນ. ເບິ່ງຫາຊອກເບິ່ງໃນເຮືອນເພິ່ນກ່ອນພີ່ນ້ອງເອີຍ. ພາກັນໜຶ້ງເຂົ້າໜຶ້ງນ້ຳຢູ່ນີ້ບໍ່ນ້ອງ ອັນນີ້ນະ? ໜຶ້ງຢູ່ນີ້ບໍ່ເຂົ້າ? ເອີ ໝ່ອງຢູ່ໝ່ອງນອນເພິ່ນຢູ່ນີ້ພີ່ນ້ອງເອີຍເນາະ ໝ່ອງນີ້. ໂຕ ພີ່ນ້ອງເອີຍ ໝ່ອງຢູ່ໝ່ອງນອນເພິ່ນ ພາກັນຢູ່ກັນນອນຢູ່ນີ້ເນາະ. ຫຼັງຄາຕະກີ້ພຸ້ນ. ຫຼັງຄາ ຄືຊິທົນເຕີບຢູ່ເນາະ. ໂອ້ ກະລຸມເດ້ນີ້ນະ. ກະລຸມບໍ່? ເອີ ກະລຸມ. ເອົາ ພີ່ນ້ອງເນາະ ກໍບໍ່ມີຫຍັງຖາມໄຖ່ທາງນ້ອງເພິ່ນ ກໍບໍ່ຄ່ອຍອັນຕອບໂຕ້ກັນປານໃດ ເພາະວ່າທາງນ້ອງເພິ່ນບໍ່ຄ່ອຍຮູ້. ເອົາ ຈັ່ງຊັ້ນແຫຼະເດີ ຜູ້ໃດມື້ໜ້າມື້ໃນ ຄັນວ່າມີໂອກາດມາກໍຊິມາຫຼິ້ນນຳໃໝ່ເດີນ້ອງເດີ. ໄປອັນນັ້ນເດີ ຮຽນມັນ ຮຽນເວົ້າອັນນີ້ກໍພາສາລາວນຳເດີ. ມາເທື່ອໜ້າບ່າວພໍໄດ້ຄຸຍນຳເດ້ ກໍຊິໄດ້ຄຸຍ ໄດ້ແຕ່ແນມໜ້າ. ເອີ ອັນນີ້ໂດນໃຊ້ພາສາວ່າ ຂໍອະນຸຍາດນະ ໃຊ້ພາສາໄວ້ແລ້ວ. ເອີ ຈະໃຊ້ກັນເລີຍແບບນີ້ເນາະ. ບາງຄຳເພິ່ນກໍເຂົ້າໃຈ. ເອີ ບາງຄຳກໍບໍ່ຮູ້ເນາະ. ເອົາ ພີ່ນ້ອງເອີຍ ມື້ໜ້າມື້ໃນ ຄັນວ່າເຮົາມາກໍຈັ່ງຊິມາຖາມເພິ່ນໃໝ່. ນ້ອງຈະນອນບໍ່? ຫຼານຈະນອນບໍ່? ອໍ ໂດຍ ຂອບໃຈຫຼາຍໆເດີນ້ອງເດີ. ໂອ້ຍ ເພິ່ນກໍໃຫ້ເພິ່ນມາຮອບໜ້າ ເພິ່ນຕ້ອງຮູ້ແຫຼະພາສາເຮົາ ພີ່ນ້ອງເອີຍເນາະ. ມາມື້ນີ້ກໍເພິ່ນເວົ້າກັນກໍບໍ່ຄ່ອຍຮູ້ປານໃດ ກັບນ້ອງເພິ່ນກໍໄດ້. ເກັບເນາະບັດນີ້. ອັນນີ້ເຮົາເອົາມາຖັກເອງເລີຍບໍ່ ຫຼືວ່າແນວໃດນີ້ນະ? ໄປເອົາເອງນີ້ແຫຼະ. ໄປເອົາແລ້ວກໍມາຕາກ ຕາກແລ້ວກໍຖັກຊີ້ບໍ່? ແມ່ນລະ. ຖັກເອງ ສົ່ງເອງເລີຍ. ມີຄົນເພິ່ນມາຮັບຊື້ບໍ່ ຫຼືວ່າໄປຂາຍເອງ? ອັນເດ້ ລາວໄປຮັບຊື້ ຊື້ປາຍພັນນີ້ແຫຼະ ປະມານ 19 ນີ້ແຫຼະ. ໂລ 19,000. ເອົາເປັນໂລບໍ່? ແມ່ນລະ. ອໍ ຂາຍເປັນໂລ. ນຶກວ່າແບບວ່າເຮົາຖັກເປັນກ້ານແລ້ວໄປສົ່ງຊີ້ນະ. ເຈົ້າຂາຍໄປນີ້ເປັນ ເອົາແບບນີ້ເນາະ. ໃສ່ກະສອບ ໃສ່ກະສອບ. ໂອ້ ກວ່າຊິໄດ້ໂລໜຶ່ງກໍໜັກເຕີບໜຶ່ງຢູ່ເດ້ນີ້ເນາະ. ບໍ່ໜັກເດ້ນີ້. ບໍ່ໜັກບໍ່? ເຮົາວ່າຕາກມັນແຫ້ງກ່ອນເນາະ. ແຫ້ງກ່ອນ. ປະມານໄດ້ໂລ ຮອດບໍ່ໂລໜຶ່ງນີ້ຄັບ? ເບິດນີ້ຄັບ? ອັນນີ້ມັນໄດ້ຢູ່ປະມານໂລຢູ່. ໂອ້ ຄິດວ່າເດ້ນີ້. ຄິດວ່າເນາະຄັບເນາະ. ໂອ້ຍ ຈັບເບິ່ງ. ສັ່ງມື້ນະ ມັນສັ່ງ. ໂອ້ ພີ່ນ້ອງເອີຍ ແຕ່ນີ້ຍັງຊິຕາກອີກຢູ່ເດ້ນີ້ເນາະ. ໂອ້ ມັນເກັ່ງແລ້ວນ້ອຍນະ. ຍັງຊິຕາກໃຫ້ມັນແຫ້ງອີກຢູ່ເດ້ນີ້ຄັບ. ພຸ້ນນະ ຊ່ອຍແມ່ໄດ້ທາງນັ້ນກັນເນາະ. ເກັ່ງແລ້ວວະ. ໂທ້ ດຸອີ່ຫຼີນີ້. ຊ່ອຍແມ່ເກັບ ຫຍັງເກາະເພິ່ນເອີ້ນນະ ເກັບຟອຍເນາະ. ເອົາຍາກບໍ່ດອກອັນນີ້ນະ ເວລາໄປເອົານີ້ກະ ມັນຍາກ. ຕົ້ນສູງບໍ່? ແບບນີ້ ສູງບໍ່? ມັນຕ້ອງປີນຂຶ້ນພູໄປອີກ. ອໍ ອັນເຮົາແນມເຫັນນີ້ບໍ່ ທີ່ເອົານະ? ແມ່ນບໍ່? ດອກອັນນີ້ບໍ່? ຢູ່ໃນ ແຕ່ວ່າບໍ່ແມ່ນອັນນີ້ ໄຮ່ເກົ່າ. ມັນຢູ່ໃນໄຮ່ເກົ່າ ໄຮ່ເກົ່າ ປ່າດົງກໍມັນບໍ່ຢູ່. ມັນຢູ່ໃນໄຮ່ເກົ່າແນວນີ້ແຫຼະ. ໂອ້ຍ ຢູ່ໃນໄຮ່ເກົ່າແຫຼະມັນມີເນາະ. ແມ່ນ. ເພິ່ນເອີ້ນວ່າຫຼອກຫຍ້າເດ້ເນາະ ອາດຊິວ່າ ຫຍ້າ. ເຄີຍແຕ່ກວດอะນະ ບໍ່ເຄີຍເຫັນແບບວ່າເພິ່ນເອົາມາເຮັດລະຕາກແບບຊີ້ນະ. ບໍ່ແລ້ວກໍບໍ່ໄດ້ມີແຕ່ທາງລ່າງໄດ໋ ທາງເທິງໝູ່ເບິ່ງໂລດ ຫຼາຍເນາະ ທັງຊານທັງສັງກະສີມີເບິດ. ຕາກໄປທົ່ວເບິດເລີຍເນາະ. ພໍໄດ້ຂາຍ ເຮັດໄປເປັນຊ່ວງເປັນຍາມມັນເດ້ເນາະ. ແມ່ນ. ຄັນວິດຍາມນີ້ກໍບໍ່ມີເດ້ເນາະ. ວິດນີ້ກໍບໍ່ມີ ປະມານເດືອນ ວິດເດືອນ 2 ນີ້ມັນກໍວິດແລ້ວເດ້. ໂອ້ ເພາະວ່າມັນອອກດອກມັນ ມັນກໍຊິ ເຂົາກໍບໍ່ເອົາອີກ. ມັນເປັນຊ່ວງຄືກັນເນາະ. ຢູ່ໃນຊ່ວງແລ້ວຈັງຫວະຄືກັນ. ມັນພອຍໄດ້ບັດນີ້ເນາະ. ຖ້າວ່າເອົາໄປມັນກໍພອຍບັດນີ້ເນາະ. ຖ້າເອົາໄປມັນກໍຈະພອຍ ພີ່ນ້ອງເອີຍ. ໂອ້ ໂດຍນີ້ ຄັກແທ້ເນາະ. ເພິ່ນເອົາມາເຮັດຄັນພອຍເນາະ. ໂອ້ ພີ່ນ້ອງເອີຍເນາະ ເພິ່ນເອົາຂຶ້ນມາໄດ້ນະ ບ່າວບຸນເຜີຍ ເພິ່ນເອົາຂຶ້ນໄປຕາກໄດ້ນະວະ. ວ່າປີລາຄາຂຶ້ນ ວ້າ ເວົ້າອະໄລກັນເນາະ. ມັນຊິບໍ່ບວບບໍ່ຊະເຮີ້ຍ. ຄັນວ່າຂຶ້ນນີ້ ຫ້ວຍ ເຂົາວ່າມັນຕ້ອງບໍ່ໄດ້ໃດ. ຫຼືວ່າເພິ່ນເອົາຂຶ້ນແນວໃດເດ້ ໂຫ ຕາກຢູ່ຫຼັງຄາເຕັມຢູ່ນະ ພີ່ນ້ອງເອີຍເນາະ. ໂຕນະ ໄປ ລົງໄປເບິ່ງເພິ່ນຕຳເຂົ້າ ພີ່ນ້ອງເອີຍ. ຫັນໜ້າມາ ເງີຍໜ້າມາກັນນະ. ໂອ້ ພັດເປັນເຊີຍບໍ່ນີ້ນະ? ລອງຢູ່ບາດ ໂອ້ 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 ຊິຄວັນ ຄວັນ ຄວັນ ເອົາ ໂອ້ ໄງມາທາງພີ້. ເຮົາຕ້ອງຢູ່ເທິງພີ້. ໂອ້ ເກັ່ງ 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 ພີ່ນ້ອງເອີຍເນາະ. ນີ້ລະເພິ່ນ ຕຳນີ້ລະ ຕຳກໍເປັນ ຜັດກໍເປັນເນາະ. ໂອ້ ຮູ້ຈັກຈັງຫວະອີກເລີຍ. ເກັ່ງໆ ຕຳອີກບໍ່ນີ້? ໂອ້ ຕຳ ຕຳ ພຸ້ນ ຜູ້ນ້ອຍໆ ຕຳເຂົ້າ. ຕຳໄດ້. ນີ້ບໍ່ຂອງເຈົ້າບໍ່ນີ້? ຫາກຜູ້ນີ້ໜ້າຕາຈະຄືອັນຜູ້ເຮົາຖ່າຍຢູ່ເທິງກິນນີ້ແຫຼະ. ນ້ອງເພິ່ນເນາະ ທຳໄມຄືກັນເນາະ. ຄົນດຽວກັນ. ເປັນນ້ອງລາວບໍ່? ໂອ້ຍ ເຮຍແທ້. ເອົ້າເຮີ້ຍ ເອົ້າ ຄືເຮຍແທ້ເຮີ້ຍ. ຊື້ຢາບໍ່? ບໍ່ໄດ້ຈັງຫວະ ບໍ່ໄດ້ຈັງຫວະ. ບໍ່ມີເງິນໄປຊື້ຢາ. ເອີ ບໍ່ມີເງິນ. ບໍ່ໄດ້ຈັງຫວະ ມັນຕ້ອງເນີນໆມາຫາເຮົາເອງເນາະ. ເອົາ ສຳລັບພີ່ນ້ອງເອີຍເນາະ ສຳລັບຄລິບນີ້ກໍຈະຂໍໂຕກ່ອນເດີ ບັດນີ້ເນາະ ຂໍໂຕເດີນທາງກັບກ່ອນ. ບັດນີ້ພົບພໍ້ກັນເນາະ ໃນໂອກາດໜ້າ ບັດນີ້ພີ່ນ້ອງເອີຍເນາະ. ຈັ່ງໃດກໍຂອບຄຸນຂອບຄຸນພໍ່ແມ່ພີ່ນ້ອງເບິດທຸກທ່ານທຸກຄົນທີ່ເຂົ້າມາຕິດຕາມຮັບຊົມຮັບຟັງເນາະ. ຖ້າວ່າອັນໃດທີ່ວ່າບໍ່ງາມຫູງາມຕາ ກໍຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ. ຈັ່ງໃດທາງເຮົາຈະຂໍໂຕຈົບຄລິບໄວ້ສ່ຳນີ້ກ່ອນ. ຢູ່ດີມີແຮງເບິດທຸກຜູ້ທຸກຄົນເດີພີ່ນ້ອງເດີ. ສະບາຍດີ.